ນັກທ່ອງທ່ຽວກໍຫາມາ. ແຂກບໍ່ຫຼາຍມື້ນີ້ ມື້ນີ້ມາສອງຄົນກັບພໍ່ບ້ານເພິ່ນ ມາແຕ່ຂຸນນ້ຳຄຳດິບ ມາຕູບແຄມສວນ ກວນພະວັງ ນີ້ເດ້ ຕູບແຄມສວນ ນີ້ຕູບແຄມສວນນີ້ພີ່ນ້ອງ ນີ້ ເຫັນບໍ່? ຍ່າງເລາະເບິ່ງດ້ານໃນເນາະ. ໄດ້ໂຕລາຄາແບບນັ້ນລະເນາະ. ເອົາ ສະບາຍດີບ່າວແປງ. ຮະ ສະບາຍດີ. ສະບາຍດີບ່າວແປງ. ໄລຟ໌ສົດບໍ່? ບໍ່ ທຳມະດາໄລຟ໌ສົດເນາະ ອັນນັ້ນເນາະ. ອັນນີ້ໄລຟ໌ສົດ ໄລຟ໌ສົດ. ໂອ້ ພໍ່ບ້ານເພິ່ນໄລຟ໌ສົດພີ່ນ້ອງ. ໄລຟ໌ສົດ. ໄດ້ຕູບຫຼາຍພີ່ນ້ອງ ແຕ່ວ່າບໍ່ມີແຂກເນາະ. ເຮັດເປັນວັນທິດລະຫຼາຍພີ່ນ້ອງ ຕູບໜຶ່ງລະປະມານ ຕູບແຄມສວນກວນພະວັງພີ່ນ້ອງ. ແຂວງຄຳມ່ວນກໍເປັນຈຸດໜຶ່ງທີ່ວ່າເປັນແຫຼ່ງທ່ອງທ່ຽວດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວມາຊົມກັນໄດ້ເນາະພີ່ນ້ອງ ເພາະວ່າ ຄ່າຕູບເທົ່າໃດກໍ? ສະບາຍດີ. 50 50 ພັນເນາະ. ໂດຍ ໂດຍ ໂດຍ. ບາງຄົນບໍ່ເຂົ້າໃຈກໍວ່າຕູບແຄມສວນກວນພະວັງນີ້ເທົ່າໃດນໍ ວ່າກະນະ ກໍຢາກຖາມເບິ່ງ. ຕູບ 50 ພັນ ຖ້າເປັນໂຕະກໍຊຸດ 50 ເຈົ້າ ຕາມແຕ່ສະດວກລູກຄ້ານັ່ງໄດ້. ໂດຍ ໂດຍ ໂດຍ. ສ່ວນມາກວັນທິດຄົນຫຼາຍຢູ່ເນາະ. ແມ່ນ ເສົາອາທິດລະຄົນມັກເຂົ້າຫຼາຍເຈົ້າ. ໂດຍ ໂດຍ. ເອັມຮ້ອຍມີຢູ່ບໍ່? ເອັມຮ້ອຍ ມີ ໝົດເຈົ້າ. ບໍ່ ເອັມຮ້ອຍໝົດບໍ່? ມີແຕ່ຄອນເສີດ ມີແຕ່ຄອນເສີດ. ຮະ ໄດ້ແລ້ວ ເຕີມພະລັງພີ່ນ້ອງ ເມື່ອຍ. ໄດ້ແລ້ວ. 20,000 ກີບ ເອັມສະປອນເຊີ. ຄລິບນີ້ກໍຊິໄດ້ພາພີ່ພານ້ອງໄປຢ້ຽມຢາມຢູ່ທ່າພະລັງວັງສີຄາມ ຊິເຂົ້າໄດ້ຫຼືບໍ່ເນາະ ຢ້ານແຕ່ຄ່ຳກ່ອນພີ່ນ້ອງ. ແລ້ວກະທ່າບ້ານທອກນີ້ກໍຍັງບໍ່ຮູ້ເນາະ. ຄລິບນີ້ກໍຂໍປິດຄລິບໄວ້ພຽງສ່ຳນີ້ພີ່ນ້ອງ. ມີວິດີໂອໃໝ່ຈັ່ງໄປຫາບ່ອນດີໆໃຫ້ເບິ່ງເດີພີ່ນ້ອງ. ໄປໝົດສູ່ຜູ້ສູ່ຄົນ ຂໍເປັນກຳລັງໃຈຜູ້ລະໄລລະແຊເດີພີ່ນ້ອງເນາະ. ເດ້ ຕູບກໍໄດ້ພີ່ນ້ອງ ຍ່າງເລາະເບິ່ງຕູບ. ໂອ້ ຄັກເດ້ພີ່ນ້ອງ ປັກຟືນປັກໄຟກໍມີພີ່ນ້ອງ ເພິ່ນໃສ່ໃຫ້ຮຽບຮ້ອຍເນາະ. ນີ້ ຖ້າວ່າຄ່ຳມືດກໍດອກໄຟກໍມີພີ່ນ້ອງ ດອກໄຟ. ຖ້າວ່າກິນຄ່ຳມືດບໍ່ໄດ້ເມືອເນາະ ດອກໄຟ ສາກໂທລະສັບມີໝົດ. ໂຕນັ້ນກໍຕິດໜ້າຜາເນາະພີ່ນ້ອງ ມັນຂຶ້ນກັບບ້ານກວນພະວັງເນາະ ສາຍທາງເລກທີ 12 ພີ່ນ້ອງ ທາງໄປບົວລະພາ ຫຼືວ່າມະຫາໄຊຍົມມະລາດ. ທ່ານໃດສົນໃຈກໍມາແວະມາຊົມໄດ້ພີ່ນ້ອງ ຫຼືວ່າມັກນັ່ງຕູບຫຍ້າກໍໄດ້ ພຸ້ນ ພາກນັ້ນກໍມີເນາະ. ມີຮ້ານອາຫານ ມີເຄື່ອງດື່ມເນາະ ອາຫານທະເລ. ນີ້ສວຍງາມເດ້ພີ່ນ້ອງ ຂົວຂຶ້ນ ນີ້ນະ ສວຍງາມອະລັງການພີ່ນ້ອງ. ອາຫານຕາມສັ່ງມີເນາະ ເຮືອຫຼິ້ນນ້ຳມີ ແຕ່ວ່ານ້ຳບໍ່ທັນໄດ້ໃສເດີພີ່ນ້ອງເຮົາເນາະ ນ້ຳບໍ່ທັນໄດ້ໃສປານໃດ. ປະມານເດືອນ 11 12 ອາດຈະໃສເນາະ ນ້ຳພີ່ນ້ອງ. ເຄື່ອງດື່ມ ອາຫານຕາມສັ່ງ. ເອົາ ບ່າວແປງຊິພາເລາະໄປກັນໝົດພີ່ນ້ອງ. ທ່ານໃດເຫັນຄລິບກໍຢ່າລືມຢ່າພາດ ມາທ່ຽວມາຊົມກັນໄດ້. ຕູບແຄມສວນກວນພະວັງພີ່ນ້ອງ. ແຂວງຄຳມ່ວນກໍເປັນຈຸດໜຶ່ງທີ່ວ່າເປັນແຫຼ່ງທ່ອງທ່ຽວດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວມາຊົມກັນໄດ້ເນາະພີ່ນ້ອງ ເພາະວ່າ ເຮັດໄຮ່ແລ້ວກະ 297 ເນາະ ແຫຼ່ງທ່ອງທ່ຽວ ແຕ່ວ່າຍັງໄປບໍ່ທົ່ວ ຊິໄລ່ມາແຕ່ກອງລໍພຸ້ນລະພີ່ນ້ອງ. ນີ້ ແຕ່ມາມື້ນີ້ກໍໂຊກດີ ເພິ່ນກໍບໍ່ໄດ້ເປີດເພງເນາະ ເພາະວ່າແຂກບໍ່ຫຼາຍ ເພາະວ່າເຫັນເປີດເພງນີ້ກໍຕິດລິຂະສິດແນ່ນອນເນາະ ເພາະວ່າຂ້ອຍກໍຊິໄດ້ເອົາອອກເນາະ. ເດ້ ຊື້ອາຫານ ຂຸນນ້ຳຄຳດິບພີ່ນ້ອງ ສວຍງາມເລີຍນີ້ ວິວອະລັງການ ນ້ຳໄຫຼເຢັນຕະຫຼອດເວລາອອກຈາກໜ້າຜາ. ຕົວນັ້ນກໍບໍລິເວນຂົວ. ໂອ້ ພາບບໍ່ຢາກງາມປານໃດ ມັນແດດພີ່ນ້ອງ. ບໍລິເວນເດີ່ນກໍສ່ຳນີ້ແຫຼະ. ອອກຈາກບ້ານນາຄຳເນາະ ຫຼືວ່າໂຮງງານຊີເມັນພີ່ນ້ອງ. ໂອ້ ພາບບໍ່ຢາກແຈ້ງ ບໍ່ຢາກສວຍ ບໍ່ຢາກງາມ ກໍຂໍໂທດຂໍອະໄພ. ອັນນີ້ບໍລິເວນເດີ່ນພີ່ນ້ອງ. ບ່າວແປງມາມື້ນີ້ກໍສອງທີມງານພີ່ນ້ອງ ເພາະວ່າເຂົ້າມາຂຸນນ້ຳຄຳດິບນະ. ມື້ນີ້ກໍແຂກບໍ່ຫຼາຍ ພາພີ່ພານ້ອງມາເບິ່ງ. ຕົວນີ້ກໍເພິ່ນບໍລິເວນເພິ່ນເຮັດທຳການປຸກຕູບ ຫຼືວ່າກໍ່ສ້າງໃໝ່ເນາະພີ່ນ້ອງ. ອັນນີ້ກໍແຂກ ລົດແຂກເນາະ ທີ່ວ່າມາທ່ຽວມາຊົມ. ຕູບໄວ້ຄອຍບໍລິການ ມີຕູບໜຶ່ງ 30,000 ກີບພີ່ນ້ອງເດ້. ແຕ່ວ່າມີຄອບມີຄົວກໍພາຄອບຄົວມາທ່ຽວໄດ້. ຢ່າລືມຢ່າພາດພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍ ກະຊິໄດ້ຂໍປິດຄລິບໄວ້ພຽງສ່ຳນີ້ພີ່ນ້ອງ. ຄລິບໜ້າຄລິບໃນຈະໄປຫາບ່ອນດີໆໃຫ້ເບິ່ງ. ວິດີໂອນີ້ກໍຂໍປິດພຽງສ່ຳນີ້ໄປກ່ອນພີ່ນ້ອງ.